ສະບາຍດີພີ່ນ້ອງ, ມື້ນີ້ມາສຳຫຼວດເກັບກຳຂໍ້ມູນລາຄາສິນຄ້າໜ້າສວນ ຢູ່ສວນຂອງ ປູ່ບັນເລີງເນາະ, ປູ່ບັນເລີງບ້ານນາຄຳນອນເນາະ, ເຊິ່ງເພິ່ນກະເປັນຄອບຄົວໜຶ່ງທີ່ວ່າປູກຜັກເປັນສິນຄ້າ ຂາຍຕະຫຼອດແລ້ງຕະຫຼອດຝົນ, ສ້າງລາຍຮັບເຂົ້າຄອບຄົວ ປີໜຶ່ງ70 ກວ່າລ້ານເນາະ. ຈະມີຜັກຂອງເພິ່ນກໍຈະມີອີກສວນໜຶ່ງເນາະ, ຈະມີອີກສວນໜຶ່ງຢູ່ທາງນັ້ນ. ຈະມີສອງສວນ, ສວນນີ້ຈະມີຜັກກາດຊອມ ແລ້ວກະຜັກສະຫຼັດ, ຜັກທີ່ເພິ່ນປູກ, ແລ້ວກໍຈະມີຜັກບົ່ວນຳເນາະ. ເພິ່ນສາມາດສ້າງລາຍໄດ້ເຂົ້າຄອບຄົວ ປີໜຶ່ງ70 ປາຍລ້ານກີບພີ່ນ້ອງ. ກໍຖືວ່າເປັນຄອບຄົວໜຶ່ງທີ່ວ່າເພິ່ນປູກຜັກມາຫຼາຍປີແລ້ວເນາະ. ເພິ່ນກໍເປັນພະນັກງານກະສິກຳພວກເຮົານີ້ແຫຼະ ແລະ ເພິ່ນກໍບຳນານເນາະຕອນນີ້, ກໍຖືວ່າເພິ່ນກໍຍິ່ງປູກຫຼາຍ ປູກຫຼາຍຂຶ້ນ. ເອົາ ຂອບໃຈທຸກທ່ານເດີ, ໃຜສົນໃຈຜັກກໍມາຊື້ນຳເພິ່ນໄດ້ເນາະ ຢູ່ບ້ານນາຄຳນົນ ເມືອງສອງຄອນ ແຂວງສະຫວັນນະເຂດ.